ສະບາຍດີບັນດາທ່ານ, ຂໍຕ້ອນຮັບທ່ານເຂົ້າສູ່ລາຍການທັນເຫດການເມືອງລາວ ຂອງວິທະຍຸເອເຊຍເສລີ ພາກພາສາລາວ. ລາຍການທັນເຫດການເມືອງລາວຈະນຳເອົາບົດສົນທະນາມານຳສະເໜີທ່ານດ້ວຍຊ່ອງທາງພອດແຄສ. ບົດສົນທະນາໃນ EP ນີ້ແມ່ນ ລັດຖະບານບໍ່ສາມາດປະກາດຫຼຸດພົ້ນອອກຈາກຄວາມທຸກຍາກໄດ້ໃນປີ 2026 ເຫດຜົນຍ້ອນຫຍັງລັດຖະບານຈຶ່ງເລື່ອນອອກໄປປີ 2027 ຮອດປີ 2030. ນຳສະເໜີໂດຍ ເພັດສະຫຍາມ ແລະ ອຸ່ນແກ້ວ ສຸກສະຫວັນ. ເວົ້າງ່າຍໆ ພາສາຊາວບ້ານກໍແມ່ນບໍ່ບັນລຸຫັ້ນລະ ແຕ່ວ່າເພິ່ນກໍບໍ່ເວົ້າດອກວ່າບໍ່ບັນລຸຫັ້ນນະ ແຕ່ກໍເຂົ້າໃຈໄປໃນໆເອງ. ຄັນຖ້າວ່າສາມາດບັນລຸໄດ້ຫັ້ນນະ ເພິ່ນກໍປະກາດແລ້ວ. ນະໂຍບາຍຂອງລັດຖະບານລາວເນາະ ໃນການຫຼຸດພົ້ນຈາກຄວາມທຸກຍາກຂອງຊາວບ້ານນີ້ເນາະ ທີ່ຜ່ານມາລັດຖະບານມັກຈະບອກວ່າການລົງທຶນໃນໂຄງການຂະໜາດໃຫຍ່ນີ້ ມັນຊ່ອຍໃຫ້ຊາວບ້ານນີ້ຫຼຸດພົ້ນອອກຈາກຄວາມທຸກຍາກ ໂດຍໃຫ້ການເຊົ່າສຳປະທານທີ່ດິນບໍລິສັດໃຫຍ່ເຂົາເຈົ້າ ແລ້ວກະໃຫ້ຊາວບ້ານເຮົານີ້ໄປຮ່ວມລົງທຶນ ໄປເປັນກຳມະກອນ. ແຕ່ວ່າທີ່ຜ່ານມາມັນມີແຕ່ຊາວບ້ານໄດ້ຮັບຜົນກະທົບ. ໂຕນີ້ລັດຖະບານໄປຖືກທາງຢູ່ບໍ່ໂຕນີ້? ເພັດ ບັນດາທ່ານ ເບິ່ງວ່າການລົງທຶນຂະໜາດໃຫຍ່ນີ້ນະ ມັນໄດ້ແຕ່ຕົວເລກເມັດເງິນຈຳນວນມາອ້າງອີງ ມາອ້າງອີງໃສ່ GDP ບໍ ມາອ້າງອີງໃສ່ລາຍໄດ້ຕໍ່ຫົວຄົນລະມັນໄດ້. ແຕ່ວ່າຄວາມເປັນຈິງນັ້ນກໍຄືວ່າ ສະບາຍດີອ້າຍອຸ່ນແກ້ວ. ສະບາຍດີເພັດ ສະບາຍດີບັນດາທ່ານ. ສະບາຍດີ. ໂດຍ ມື້ນີ້ເນາະ ເຮົາກໍໄດ້ມາພໍ້ກັນ ແລ້ວກະຊິໄດ້ມາເວົ້າເຖິງເລື່ອງປະເດັນໃນສະພາເນາະ ທີ່ເພິ່ນເວົ້າກັນ ນັ້ນກໍຄືເລື່ອງການຫຼຸດອອກຈາກສະຖານະພາບປະເທດດ້ອຍພັດທະນາຂອງ ສປປ ລາວ ເນາະ ຊຶ່ງກຳນົດການກໍຄືຊິຫຼຸດພົ້ນພາຍໃນປາຍປີ 2026 ນີ້. ແຕ່ໃນກອງປະຊຸມສະພາເອງເນາະ ກໍມີການຍົກບັນຫາເລື່ອງການຫຼຸດຜ່ອນຄວາມທຸກຍາກເດ ຍັງທ້າທາຍ ແລະ ຫຍຸ້ງຍາກ. ເພິ່ນຍົກວ່າ 200,000 ກວ່າຄອບຄົວ 66 ເມືອງທົ່ວປະເທດລາວ ທີ່ບໍ່ບັນລຸຈາກຄວາມທຸກຍາກໄດ້ ແລະ ຊິຍົກເອົາບັນຫາໂຕນີ້ຂຶ້ນເປັນວາລະແຫ່ງຊາດປີ 2027 ໄປຫາປີ 2030 ນີ້. ອ້າຍເຫັນວ່າໄນຍະສຳຄັນມັນຄືຫຍັງ ເພິ່ນຄືເລື່ອນໄປແບບນີ້? ເວົ້າງ່າຍໆ ພາສາຊາວບ້ານກໍແມ່ນບໍ່ບັນລຸຫັ້ນລະ ແຕ່ວ່າເພິ່ນກໍບໍ່ເວົ້າດອກວ່າບໍ່ບັນລຸຫັ້ນນະ ແຕ່ກໍເຂົ້າໃຈໄປໃນໆເອງ. ຄັນຖ້າວ່າສາມາດບັນລຸໄດ້ຫັ້ນນະ ເພິ່ນກໍປະກາດແລ້ວ. ອັນນີ້ເພິ່ນບໍ່ທັນປະກາດກໍບໍ່ທັນບັນລຸຫັ້ນລະ ລະຍັງເຍີ້ນໄປອີກຫັ້ນນະ. ບັດນີ້ ໂດຍ ມາເບິ່ງບັນດາທ່ານ ການທີ່ວ່າປະກາດໃຫ້ປະເທດລາວຫຼຸດພົ້ນອອກຈາກຄວາມທຸກຍາກນີ້ ໃນເບື້ອງຕົ້ນນີ້ແມ່ນປີ 2020 ໃດ໋ ແມ່ນບໍ່ ເພິ່ນປະກາດຫັ້ນນະ. ແຕ່ວ່າ ໂດຍ ວຽກງານການພັດທະນາຊົນນະບົດຫັ້ນ ເພິ່ນເລີ່ມມາແຕ່ປີ 1990 ພຸ້ນ. ສັງເກດ ຖ້າເບິ່ງຄືນນີ້ ແຕ່ກີ້ຈະມີບໍລິສັດພັດທະນາພູດອຍ ໃນຊຸມປີ 1990 ຫັ້ນນະ. ໃນເວລານັ້ນຈະແມ່ນທ່ານນາຍພົນ ແຈ້ງ ໄຊຍະວົງ ບໍ ທີ່ວ່າເປັນອັນນ່າຫຼັກ ເປັນຜູ້ນຳໃນການດຳເນີນການບໍລິສັດດັ່ງກ່າວເນີ້ຍ ໂດຍສະເພາະຈຸດສຸມແມ່ນຢູ່ເຂດຫຼັກ 20 ເມືອງຄຳເກີດ ແຂວງບໍລິຄຳໄຊ. ໃນເວລານັ້ນນີ້ກໍ ໂອ້ຍ ຕັດໄມ້ອອກບໍ່ແມ່ນງ່າຍເດ້. ເຂົາເຈົ້າຈົນວ່າ ເອົ້າ ມັນບໍ່ແມ່ນພັດທະນາຕິ ມັນເປັນການຕັດໄມ້ອອກຂາຍແທ້ໆ ເຂົາເຈົ້າວ່າແນວນັ້ນເນາະ. ໃນເວລາ ຈົນກະທັ່ງວ່າໄລຍະໜຶ່ງລະມັນບໍ່ໄປບໍ່ມາ ລະໄດ້ຍຸບບໍລິສັດພັດທະນາພູດອຍລົງ ແມ່ນບໍ່? ອັນນັ້ນ ອັນເປັນຈຸດໜຶ່ງ. ແລ້ວບັດນີ້ເພິ່ນກໍປະກາດວ່າຈະໃຫ້ປະເທດລາວນີ້ຫຼຸດພົ້ນອອກຈາກປະເທດທຸກຍາກ, ຄວາມດ້ອຍພັດທະນາໃນປີ 2020. ຫ້ວຍ ມັນກໍຫ່າງກັນຫຼາຍປີເດ້ເນາະ, ເພິ່ນປະກາດຊ່ວງປີ 1990 ເປັນຕົ້ນມາຫັ້ນນະ. ໂດຍ ມັນກໍປະມານ 20-30 ປີພຸ້ນ ພິ່ນກໍປະກາດໄດ້ເວີຍ. ບັດນີ້ມາຮອດປີ 2020 ແລ້ວ ບັດນີ້ມັນເກີດຫຍັງຂຶ້ນ ຮູ້ບໍ່ເພັດ? ແມ່ນຫຍັງ? ຈື່ໄດ້ບໍ່ ຊ່ວງປີ 2020 ເກີດຫຍັງຂຶ້ນ? 2020 ນີ້ໜ້າຊິເປັນວິກິດການລະບາດຂອງພະຍາດໂຄວິດ-19 ເນາະ ໂຕນີ້. ເຫັນບໍ່? ມັນມີ 2019 2020 ໂດຍ ມັນເລີ່ມມີການລະບາດໜັກໆຫັ້ນນະ ແລະ ລາວກໍບໍ່ສາມາດທີ່ວ່າຈະປະກາດໄດ້ ເພິ່ນກໍໃຊ້ເປັນເຫດຜົນທີ່ວ່າ ຍ້ອນການລະບາດຂອງໂຄວິດ-19 ເຫັນບໍ່? ໂດຍ ບັດນີ້ຮອດປີ 2020 ແລ້ວເພິ່ນບໍ່ສາມາດປະກາດໄດ້ ເພິ່ນກໍຍື່ນມາອີກ ປີ 2024 ບັດນີ້. ບັດນີ້ມາຮອດປີ 2024 ແລ້ວ ເພາະວ່າ ຍ້ອນວິກິດການຂອງໂລກ ໂດຍສະເພາະສົງຄາມຣັດເຊຍ-ຢູເຄຣນ ກໍບໍ່ສາມາດປະກາດໄດ້ ເຫັນບໍ່? ແລ້ວກໍຍ້າຍມາອີກ ເລື່ອນມາປີ 2026 ນີ້ ທ້າຍປີນີ້. ໂດຍ ບັດນີ້ທ້າຍປີນີ້ນີ້ ຫ້ວຍ ເອົາໄປເອົາມາມັນກໍຊິປະກາດບໍ່ໄດ້ແລ້ວເດ້ນີ້ ຈຶ່ງຄ່ອຍຈັດກອງປະຊຸມສະໄໝວິສາມັນສະພາແຫ່ງຊາດຂຶ້ນ ແມ່ນບໍ່ລະ? ເພື່ອວ່າຈະຍົກການພັດທະນາຊົນນະບົດ ລຶບລ້າງຄວາມທຸກຍາກນີ້ເປັນວາລະແຫ່ງຊາດ ແຕ່ປີ 2027 ໄປ ຈົນຮອດ 2030. ມັນໝາຍຄວາມວ່າຈັ່ງໃດ? ກໍໝາຍຄວາມວ່າເພິ່ນກໍບໍ່ສາມາດບັນລຸໄດ້ຫັ້ນແຫຼະ ກໍດ້ວຍເຫດຜົນຕ່າງໆທີ່ອ້າງອີງມາ ຊຶ່ງຈະສົມເຫດສົມຜົນບໍ່ ມັນກໍເປັນອີກເລື່ອງໜຶ່ງຫັ້ນນະ. ມັນກໍຊິປະມານນີ້ ອັນໃນເບື້ອງຕົ້ນນີ້ນະເພັດ. ໂດຍ ທີນີ້ ແນວທາງ ຫຼື ແຜນນະໂຍບາຍຂອງລັດຖະບານລາວເນາະ ໃນການຫຼຸດພົ້ນຈາກຄວາມທຸກຍາກຂອງຊາວບ້ານນີ້ເນາະ ທີ່ຜ່ານມາລັດຖະບານມັກຈະບອກວ່າການລົງທຶນໃນໂຄງການຂະໜາດໃຫຍ່ນີ້ ມັນຊ່ອຍໃຫ້ຊາວບ້ານນີ້ຫຼຸດພົ້ນອອກຈາກຄວາມທຸກຍາກ ໂດຍໃຫ້ການເຊົ່າສຳປະທານທີ່ດິນບໍລິສັດໃຫຍ່ເຂົາເຈົ້າ ແລ້ວກະໃຫ້ຊາວບ້ານເຮົານີ້ໄປຮ່ວມລົງທຶນ ໄປເປັນກຳມະກອນ. ແຕ່ວ່າທີ່ຜ່ານມາມັນມີແຕ່ຊາວບ້ານໄດ້ຮັບຜົນກະທົບ. ໂຕນີ້ລັດຖະບານໄປຖືກທາງຢູ່ບໍ່ໂຕນີ້? ເຮົາກໍບໍ່ກ້າເວົ້າໃຫ້ເພິ່ນເນາະ ໄປຖືກທາງຫຼືຜິດທາງ ແຕ່ວ່າມາເບິ່ງໂຕນີ້ ເພັດ ບັນດາທ່ານ ເບິ່ງວ່າການລົງທຶນຂະໜາດໃຫຍ່ນີ້ນະ ມັນໄດ້ແຕ່ຕົວເລກເມັດເງິນຈຳນວນມາອ້າງອີງ ມາອ້າງອີງໃສ່ GDP ບໍ ມາອ້າງອີງໃສ່ລາຍໄດ້ຕໍ່ຫົວຄົນ ລະມັນໄດ້. ແຕ່ວ່າຄວາມເປັນຈິງນັ້ນກໍຄືວ່າ ປະຊາຊົນຢູ່ທ້ອງຖິ່ນນີ້ ມັນແທບຈະບໍ່ໄດ້ຮັບຜົນປະໂຫຍດຈາກໂຄງການໃຫຍ່ໆຫັ້ນເລີຍ ໄດ້ຮັບຜົນປະໂຫຍດແຕ່ຊ່ວງຕົ້ນ. ຍົກຕົວຢ່າງໂຄງການເຂື່ອນຈັ່ງຊີ້ຊະ ປະຊາຊົນກໍໄດ້ຮັບຜົນປະໂຫຍດແຕ່ເວລາທີ່ສ້າງເຂື່ອນ ແລ້ວເຂົາເຈົ້າໄປເຮັດວຽກເປັນກຳມະກອນຫັ້ນນະ. ໂດຍ ບັດນີ້ສິ່ງທີ່ປະຊາຊົນເສຍຜົນປະໂຫຍດກໍຄືວ່າ ບໍ່ວ່າຈະເປັນໂຄງການເຂື່ອນ ບໍ່ວ່າຈະເປັນໂຄງການສຳປະທານທີ່ດິນກະສິກຳຈັ່ງຊີ້ ເຂົາເຈົ້າເສຍຜົນປະໂຫຍດຢູ່ບ່ອນວ່າ ເຂົາເຈົ້າເສຍດິນກະສິກຳຂອງເຂົາເຈົ້າເດ້. ດິນກະສິກຳນີ້ກໍເລີ່ມຫຼຸດໜ້ອຍຖອຍລົງແລ້ວເດ້. ເຫັນບໍ່ໂຕນີ້? ທີ່ວ່າດິນເຂົາເຈົ້າສ່ວນໜຶ່ງກໍແມ່ນໂຄງການສຳປະທານນີ້ໄປກວມເອົາ. ຢາກບໍ່ຢາກກໍຕ້ອງໄດ້ເອົາຫັ້ນແຫຼະ. ຄັນບໍ່ເອົາເດີ ມັນກໍບໍ່ມີດິນໃຫ້ໂຄງການສຳປະທານເດ້. ກໍຈຳເປັນຕ້ອງເອົາດິນຂອງປະຊາຊົນນີ້ໃຫ້ນັກລົງທຶນ. ກໍຄືດັ່ງທີ່ບັນຫາທີ່ວ່າມັນເກີດຂຶ້ນເຫັນປະຈັກຕາເກືອບວ່າຖີ່ຕະຫຼອດຊັ້ນເຖາະໄປ ເລື່ອງບັນຫາໂຕນີ້ຫັ້ນນະ. ຍົກຕົວຢ່າງເນາະ ທີ່ເຫັນຊັດໆກໍຄືເມືອງສະໜາມໄຊ ແຂວງອັດຕະປືເນາະ. ແຕ່ກ່ອນຂຶ້ນຊື່ວ່າເປັນເມືອງທີ່ມີຄວາມທຸກຍາກເນາະ ແລະ ລັດຖະບານລາວກໍມີແຜນຕ່າງໆ ທີ່ຊິເຮັດໃຫ້ປະຊາຊົນຫຼຸດພົ້ນ ໂດຍການໃຫ້ສຳປະທານສວນໝາກໄມ້, ສວນໝາກທຸລຽນ, ສວນມັນຕົ້ນເນາະ. ເທົ່າທີ່ເປັນຂ່າວໃນປັດຈຸບັນເນຍ ຊາວບ້ານກໍອອກມາຮ້ອງຮຽນ ບໍ່ໄດ້ຮັບຄວາມເປັນທຳ, ໄດ້ຮັບເງິນຊົດເຊີຍກໍບໍ່ສົມເຫດສົມຜົນ. ອັນນີ້ຄືຕົວຢ່າງຢູ່ອ້າຍ. ໂຕນີ້ນີ້ ຄັນຖ້າວ່າເບິ່ງກໍລະນີເຂດເມືອງສະໜາມໄຊ ແຂວງອັດຕະປືເດີ ກ່ອນໜ້າເຂື່ອນເຊປຽນເຊນ້ຳນ້ອຍແຕກ ປະຊາຊົນເຂົາເຈົ້າພໍຢູ່ພໍກິນໃດ໋ ເສດຖະກິດເມືອງສະໜາມໄຊດີ ເຮັດນາໄດ້ເຂົ້າ ແລ້ວເຂົາເຈົ້າກໍຄ້າຂາຍຫຼັກໆ ຢູ່ເມືອງສະໜາມໄຊຫັ້ນນະ. ແຕ່ວ່າບັນຫາທີ່ມັນເກີດຂຶ້ນກໍຄືຫຼັງຈາກທີ່ເຂື່ອນແຕກແລ້ວ ແລ້ວມັນມີບັນຫາຂຶ້ນມາ ແລ້ວກໍຈັ່ງຄ່ອຍເອົາບໍລິສັດຂອງຕ່າງປະເທດ ຂອງຈີນ ຂອງຫຍັງເຂົ້າໄປ ມັນຈັ່ງຄ່ອຍເກີດບັນຫາ. ກ່ອນໜ້ານີ້ມັນບໍ່ເຄີຍມີບັນຫາໃດ ກ່ອນໜ້າເຂື່ອນຈະແຕກກໍມີຢູ່ ແຕ່ວ່າມັນກໍບໍ່ພົ້ນເດັ່ນຫັ້ນນະ. ໂດຍ ແຕ່ທີ່ສຳຄັນກໍຄືວ່າ ເນື້ອທີ່ດິນປ່າໄມ້ ເນື້ອທີ່ດິນທຳກິນຂອງປະຊາຊົນນີ້ ມັນລົດໜ້ອຍຖອຍລົງ. ເລື່ອງຂອງມັນເປັນຈັ່ງຊັ້ນ. ອັນເນື່ອງມາທີ່ວ່າລັດຖະບານໃຫ້ສຳປະທານລະ ໂດຍສະເພາະເອົາຕົວເລກ ຕີເປັນຕົວເລກກົມໆນີ້ ກໍຄືວ່າ ໃຫ້ສຳປະທານທີ່ດິນທີ່ລັດມອບໃຫ້ແກ່ນັກລົງທຶນນີ້ ໃນທົ່ວປະເທດນີ້ ໂດຍສະເພາະທີ່ດິນປູກໄມ້ອຸດສາຫະກຳເນີ້ຍ ປະມານ 1 ລ້ານເຮັກຕາ. ບໍ່ລວມທີ່ດິນບໍ່ແຮ່ໃດ ບໍ່ລວມທີ່ດິນສ້າງເຂື່ອນ. ຖ້າວ່າລວມແລ້ວນີ້ ມັນຊິຈັກລ້ານເຮັກຕາ? ຢ່າງໜ້ອຍຕ້ອງ 2 ລ້ານເຮັກຕາຂຶ້ນໄປ. ເຫັນບໍ່ລະ? ບັດນີ້ເນື້ອທີ່ດິນດັ່ງກ່າວຫັ້ນ ມັນກໍເປັນເນື້ອທີ່ດິນຂອງປະຊາຊົນໃດສ່ວນໜຶ່ງນະ. ໂດຍ ເຫັນບໍ່? ແລ້ວບັດນີ້ທີ່ປະຊາຊົນນີ້ບໍ່ມີທີ່ດິນທຳກິນຈັ່ງຊີ້ ເຂົາຊິຫຼຸດພົ້ນອອກຈາກຄວາມດ້ອຍພັດທະນາໄດ້ແນວໃດ? ເຂົາຊິຫຼຸດພົ້ນອອກຈາກຄວາມທຸກຍາກໄດ້ແນວໃດ? ໂດຍ ເຫັນບໍ່? ອັນນີ້ມັນກໍເປັນຄຳຖາມຈາກປະຊາຊົນແທ້ໆ ທີ່ວ່າຂ້ອຍເຄີຍເຮັດວຽກກັບເຂົາເຈົ້າມາກ່ອນຫັ້ນນະ ກ່ຽວກັບເລື່ອງນີ້ຫັ້ນນະ. ໂດຍ ທີນີ້ມັນຈະມີ ຂໍອະໄພເນາະ ທີນີ້ມັນຈະມີໂຄງການໜຶ່ງເນາະ ທີ່ເອົາດິນນີ້ກໍຫຼາຍເນາະ ກໍຄືໂຄງການບໍ່ແຮ່ ແຮ່ຫາຍາກ ທີ່ລັດໄດ້ໃຫ້ສຳປະທານຫຼາຍ ແລະກະເອົາດິນເອົາດອນຂອງປະຊາຊົນ ປ່າໄມ້ ປ່າຜະລິດ ປ່າສະຫງວນ ໄປກະຈຳນວນຫຼາຍເນາະ ຊຶ່ງພໍຊາວບ້ານເຂົາເຈົ້າສູນເສຍທີ່ດິນແລ້ວ ຊຶ່ງມັນເປັນຊັບພະຍາກອນທີ່ຊິເຮັດໃຫ້ເຂົາເຈົ້າຫຼຸດພົ້ນອອກຈາກຄວາມທຸກຍາກເນາະ ໂຕນີ້ ອ້າຍເຫັນວ່າລັດຖະບານລາວຄິດຈັ່ງໃດ? ມັນເປັນຈັ່ງຊີ້ ເພາະວ່າໃນໄລຍະນີ້ລັດຖະບານເປີດກວ້າງໃຫ້ຈີນເຂົ້າມາລົງທຶນ ເວົ້າງ່າຍໆກໍຢາກວ່າຮັບບໍ່ອັ້ນຊັ້ນເທາະໄປ. ໂດຍ ແນ່ນອນລະ ເພິ່ນກໍມີການສະແກນ ການກັ່ນຕອງຢູ່ ກໍບໍ່ປະຕິເສດເລື່ອງນີ້ ແຕ່ຫາຮູ້ບໍ່ວ່າ ການລົງທຶນຈາກຕ່າງປະເທດ 100 ສ່ວນ 100 ນີ້ນະ ຫຼືວ່າແນວໃດກໍແລ້ວແຕ່ນະ ມັນຈະສາມາດກະຈາຍຜົນປະໂຫຍດໃຫ້ປະຊາຊົນທ້ອງຖິ່ນໄດ້ຫຼາຍຂະໜາດໃດ? ກໍຄືດັ່ງທີ່ເຮົາຮູ້ຫັ້ນລະ ຈີນເຂົ້າມາລົງທຶນນີ້ແທບຈະມີສ່ວນທີ່ກະຈາຍໃຫ້ປະຊາຊົນທ້ອງຖິ່ນນີ້ໜ້ອຍ. ເອົາຍົກຕົວຢ່າງວ່າ ເວົ້າເລື່ອງວ່າທ່ອງທ່ຽວຈັ່ງຊີ້ນະ ໂດຍ ໂຮງແຮມບ້ານພັກຈັ່ງຊີ້ນະ ເຂົາເຈົ້າອັນໃດ ໂຮງແຮມກະແມ່ນຈີນ, ຮ້ານອາຫານກະແມ່ນຈີນ, ບ້ານພັກກະແມ່ນຈີນ, ລົດທົວກະແມ່ນຈີນ, ໄກນຳທ່ຽວກະແມ່ນຈີນ ຈັ່ງຊີ້ນະ. ແລ້ວປະຊາຊົນທ້ອງຖິ່ນຊິໄດ້ຜົນປະໂຫຍດຫຍັງກະດອກກະເດຍ? ເອົາຍົກຕົວຢ່າງວຽກງານທ່ອງທ່ຽວ. ບັດນີ້ວຽກງານເລື່ອງບໍ່ແຮ່ເດ້, ບໍ່ແຮ່ກໍມີແຕ່ວ່າປະຊາຊົນໄດ້ໄປເປັນກຳມະກອນກໍເທົ່ານັ້ນ ເລື່ອງຂອງເລື່ອງ. ຜົນປະໂຫຍດນ້ອຍໆໜຶ່ງ, ແຕ່ວ່າໂຕທີ່ເສຍໄປກໍຄືມັນເສຍໄປຕະຫຼອດການໄດ໋ ເວົ້າເລື່ອງທີ່ດິນທຳກິນ. ບັດນີ້ສິ່ງທີ່ເກີດຜົນກະທົບກໍຄືຫຍັງ? ເກີດຜົນກະທົບກໍຄືວ່າ ເນື້ອທີ່ປ່າໄມ້ຊຸມຊົນຂອງປະເທດລາວເນີ້ຍ ໂດຍສະເພາະປະຊາຊົນທີ່ວ່າຢູ່ເຂດຊົນນະບົດ ເຂົາເຈົ້າກໍບໍ່ມີຕະຫຼາດສົດ, ແຕ່ວ່າເວລາເຂົາເຈົ້າມີເຂົ້າແລ້ວຫັ້ນນະ ເຮັດນາໄດ້ເຂົ້າແລ້ວ ເຂົາເຈົ້າໄປຫາຊີ້ນຫາປາ ຫາຜັກຫາເຫຍື່ອຢູ່ໃສ? ມັນກໍແມ່ນຢູ່ໃນປ່າຫັ້ນ. ເຂົາກໍໄປເກັບເຄື່ອງປ່າຂອງດົມ ເກັບຜັກຫັກໜໍ່ມາກິນ. ອັນນັ້ນລະ ເຖິງວ່າເຂົາເຈົ້າບໍ່ມີເງິນໂດຍກົງ ບໍ່ມີລາຍຮັບໂດຍກົງ ແຕ່ວ່າໂຕນັ້ນກໍເປັນໂຕຊີ້ວັດອັນໜຶ່ງທີ່ວ່າເຂົາເຈົ້າສາມາດໃຊ້ປ່າຫັ້ນເປັນແຫຼ່ງອາຫານການກິນຂອງເຂົາເຈົ້າ. ແຕ່ປັດຈຸບັນນີ້ມັນລົດໜ້ອຍຖອຍລົງເດ້. ແລ້ວເຂົາເຈົ້າຊິຫຼຸດພົ້ນອອກຈາກຄວາມທຸກຍາກໄດ້ແນວໃດ? ແລະຊິພຽງແຕ່ວ່າຊິໃຫ້ບໍລິສັດຈີນເຂົ້າມາເບິດ, ບໍລິສັດຕ່າງປະເທດເຂົ້າມາເບິດ, ແລ້ວໃຫ້ປະຊາຊົນໄປເຮັດວຽກກິນເງິນເດືອນນຳເຂົາເຈົ້າ. ບາດໄດ້ເງິນເດືອນມາແລ້ວ ບາດນີ້ເຂົ້າກໍຊື້ ແມ່ນບໍ່ລະ? ຜັກກໍຊື້, ບັກພິກໜ້ອຍໜຶ່ງກໍຊື້. ເອົ້າ ມັນຊິຫຼຸດພົ້ນໄດ້ແນວໃດລະ? ລາຍຈ່າຍມັນກໍແຮ່ງເພີ່ມຂຶ້ນ ແມ່ນຕົວະ? ໂດຍ ອັນນັ້ນໜຶ່ງທີ່ເຫັນໄດ້ຊັດເຈນນີ້ນະ. ໂດຍ ຄື ຂໍ້ກຳນົດຂອງສະຫະປະຊາຊາດເນາະ ເຂົາເຈົ້າກໍຊິມີກຳນົດເລື່ອງຂອງລາຍໄດ້ແຫ່ງຊາດ ອັນທີໜຶ່ງ ຊຶ່ງການປະເມີນນີ້ເຫັນວ່າຜ່ານເນາະ. ອັນທີສອງກໍຄືດ້ານຊັບພະຍາກອນມະນຸດ ອົງການສະຫະປະຊາຊາດປະເມີນກໍບອກວ່າຜ່ານ. ທີນີ້ໂຕທີ່ມັນຕິດບັນຫາຢູ່ກໍຄືດ້ານຄວາມບອບບາງທາງດ້ານເສດຖະກິດໂດຍລວມ ແລະກະສິ່ງແວດລ້ອມ. ໃນຂະນະດຽວກັນ ອັນທີ່ປະເມີນບໍ່ຜ່ານເອງເນາະ ທາງດ້ານເສດຖະກິດ ແລະ ສິ່ງແວດລ້ອມ. ໃນຂະນະດຽວກັນ ແນວທາງການຊຸກຍູ້ນະໂຍບາຍການຫຼຸດຜ່ອນ ໂຄງການຕ່າງໆນີ້ ມັນກ່ຽວພັນກັນກັບເສດຖະກິດທ້ອງຖິ່ນ, ກ່ຽວກັບສິ່ງແວດລ້ອມ, ປ່າໄມ້, ນ້ຳເສຍ ຈັ່ງຊີ້ ມັນຊິ ອະນາຄົດປີ 2030 ມັນຍັງຊິໄດ້ປະກາດຢູ່ບໍ່? ເພາະນະໂຍບາຍມັນສວນທາງກັນກັບການປະເມີນ. ກໍຟັງເບິ່ງຫັ້ນແຫຼ້ວ ເພິ່ນຊິປະກາດຈັ່ງໃດອີກ ຮອດປີ 2030 ແລ້ວຫັ້ນນະ. ຄັນບໍ່ພົ້ນ ບໍ່ອັນນ່າ ຫຼຸດພົ້ນ ບໍ່ບັນລຸ ກໍຕ້ອງໄດ້ເລື່ອນຕໍ່ໄປອີກຫັ້ນແຫຼະ ຊິເຮັດຈັ່ງໃດ? ບັດນີ້ມາເບິ່ງວ່າຄວາມບອບບາງທາງດ້ານເສດຖະກິດ ແລະ ສິ່ງແວດລ້ອມນີ້ ອັນນີ້ມັນກໍເປັນຈຸດໜຶ່ງສຳຄັນ. ບັດນີ້ຄວາມບອບບາງທາງດ້ານເສດຖະກິດ ເຂົາກໍບໍ່ເວົ້າໂດຍກົງດອກ ມັນມີຫຍັງແດ່ ແຕ່ປັດໄຈຄວາມບອບບາງທາງດ້ານເສດຖະກິດໂຕໜຶ່ງນີ້ກໍຄືວ່າລາວເປັນໜີ້ ໂດຍ ຕ່າງປະເທດນີ້ສູງແມ່ນບໍ່ລະ? ມັນກວມເອົາ 80 ເປີເຊັນຢ່າງໜ້ອຍເດີ ອັນນີ້ 80 ເປີເຊັນຂອງລາຍຮັບແຫ່ງຊາດແມ່ນບໍ່ລະ? ມັນກໍມີຄວາມບອບບາງຢູ່ແລ້ວ. ແຫຼ່ງຂ່າວໜຶ່ງກໍວ່າປະມານ 80 ປາຍ ແຫຼ່ງຂ່າວໜຶ່ງກໍວ່າຢ່າງໜ້ອຍກໍ 100 ຂຶ້ນເມືອ. ເອົາ GDP ຕໍ່ຫົວຄົນນີ້ບໍ່ເວົ້າຊະ ແຕ່ວ່າເວົ້າເລື່ອງໜີ້ສິນນີ້ນະ ປະມານ 14 ຕື້ໂດລາ. ເຈົ້າກໍຄິດເບິ່ງ 14 ຕື້ໂດລາ. ລາຍຮັບຂອງປະເທດນີ້ 17 ຕື້ໂດລາ. ເຈົ້າກໍຄິດເບິ່ງ. ອັນນີ້ຕໍ່ປີໃດ໋ ລາຍຮັບຂອງປະເທດນີ້ 17 ຕື້ ແຕ່ວ່າໜີ້ສິນນີ້ 14 ຕື້. ເຈົ້າກໍຄິດເບິ່ງ ໄລ່ລຽງໃສ່ກັນເບິ່ງບັນດາທ່ານ. ອັນນີ້ລະຄືຄວາມບອບບາງທາງດ້ານເສດຖະກິດ. ເຂົາກໍບໍ່ເວົ້າເບິດດອກ